ເນາະ. ຕໍ່ມາຄືໂຊນເນາະ ໂຊນນີ້ມັນຈະລົບ ຫຼືວ່າຈະຫາຍໄປຕອນທີ່ກາຟນີ້ມາ ຂຶ້ນມາເນາະ. ສົມມຸດວ່າກາຟນີ້ຍັງບໍ່ຂຶ້ນມາປຶບ ກໍລະນີທີ່ເຮົາເຂົ້າເນາະ ກໍລະນີທີ່ເຮົາເຂົ້າເນາະ ດຽວເຮົາຕັດກາຟເບິ່ງແຖວນີ້ມີໂຊນບໍ່ເນາະ. ແຖວນີ້ກໍຈະມີໂຊນຂອງມັນນະເນາະ ແຖວນີ້ເນາະ. ກໍລະນີທີ່ກາຟຂຶ້ນມາແລ້ວມັນເກີດສັນຍານເນາະ ສົມມຸດວ່າໃຊ້ຄູ່ກັບໂຕໂກສະໄນເປີເນາະ ໂຕໂກສະໄນເປີເນາະ. ສົມມຸດວ່າມັນເກີດສັນຍານແບບນີ້ ສົມມຸດວ່າມັນເກີດສັນຍານແບບນີ້ເນາະ ກໍລະນີທີ່ເຮົາບໍ່ວາງ SL ຢູ່ນີ້ເນາະ ເຮົາກໍຕ້ອງວາງຢູ່ນອກໂຊນແບບນີ້ເນາະ. TP ຂອງເຮົາກໍອາດຈະລົງມາເປັນແນວຕ້ານຢູ່ລຸ່ມບໍ ແບບນີ້. ອັນນີ້ແລ້ວແຕ່ເຮົາໄປປັບໃຊ້ເນາະ ໃຫ້ມັນຍືດຫຍຸ້ນໃນສ່ວນຂອງຕະຫຼາດເນາະ. ເກີດສັນຍານຢູ່ຊຸດນີ້ປຶບເນາະ ເຮົາຄິດວ່າ ເຮົາວາງກ້ອງໂຊນນີ້ຈະດີກ່ອນແບບນີ້ TP ເສັ້ນທີສອງບໍ ຫຼືວ່າ ກ່ອນທີ່ຈະຮອດໂຊນແບບນີ້. ອັນນີ້ກະທຸກຄົນຕ້ອງລອງໄປເທຣດ ແລ້ວກະແບັກເທສ ແລ້ວກະເກັບສະຖິຕິເບິ່ງວ່າແບບໃດມັນໃຊ້ດີ ເພາະເຄື່ອງມືໂຕນີ້ມັນເປັນແບບຍືດຫຍຸ້ນ ທີ່ເຮົາສາມາດປັບໃຊ້ ແລ້ວກະປະຍຸກໃຊ້ໄດ້ຫຼາຍແບບເນາະ. ດຽວຕໍ່ໄປຫຼັງຈາກຈົບເນາະທີ່ສອນນີ້ກະ ດຽວເຮົາຈະພັກເບຣກປະມານ 15 ນາທີເນາະ. ແຕ່ທຸກຄົນບໍ່ຕ້ອງອອກກໍໄດ້ເນາະ ດຽວຈະຂໍສາກກ້ອງໜ້ອຍໜຶ່ງ ເພາະວ່າໄຟມັນຈະດັບ ແລ້ວກະດຽວອາຈານສິດຈະມາສອນໃຊ້ເນາະ ເຄື່ອງມືເນາະ ອີກແບບໜຶ່ງ ອີກເວີຊັນໜຶ່ງ ເຊິ່ງເປັນແບບທີ່ເພິ່ນແບັກເທສ ແລ້ວກະເພິ່ນຄ່ອນຂ້າງຖະໜັດໃນການເທຣດເນາະ ເຊິ່ງວິນເຣດທີ່ເພິ່ນເກັບກະປະມານ 70-80 ເປີເຊັນເນາະ ສະຖິຕິກະຄ່ອນຂ້າງດີເນາະ. ສຳລັບໂຊນໂຕນີ້ກະຊິມີແຕ່ປະມານນີ້ເນາະ ມີແຕ່ວ່າເຮົາເອົາມາໄວ້ເປັນຈຸດວາງ SL ເທົ່ານັ້ນເນາະ. ແຕ່ຖ້າມັນໄກແບບນີ້ ເຮົາກໍບໍ່ຕ້ອງວາງ ວາງເໜືອເສັ້ນທີສອງກໍໄດ້ເນາະ ຫຼືເຮົາຈະໃຊ້ຄູ່ກັບອິນຟິນິຕີກໍໄດ້ ແບບນີ້ເນາະ ໃຊ້ຄູ່ກັບອິນຟິນິຕີເນາະ. ເຊັ່ນກາຟລົງມາແບບນີ້ເນາະ ເຮົາບໍ່ຮູ້ວ່າຈະວາງ SL ຢູ່ໃສ ກໍວາງຢູ່ໃຕ້ໂຊນແບບນີ້. TP ອາດຈະເປັນໄຮເດີມບໍ ຫຼືຈະຟິກເປັນ R ກໍໄດ້ ຫຼືຈະເບິ່ງຕາມໜ້າງານກໍໄດ້ຄືກັນເນາະ. ມັນຈະມີໂຊນທຸກໂຊນເລີຍແຖວນີ້ ແຕ່ວ່າເວລາທີ່ກາຟຜ່ານໄປປຶບ ໂຊນມັນຈະຫາຍເນາະ. ກະອັນນີ້ທຸກຄົນຕ້ອງລອງເບິ່ງເນາະ ຕ້ອງລອງໄປແບັກເທສ ແລ້ວກໍລອງເກັບສະຖິຕິເບິ່ງເນາະ ລອງແບັກເທສ ແລ້ວກໍລອງເກັບສະຖິຕິເບິ່ງເນາະ ວ່າຈະໃຊ້ໂຊນໂຕໃດທີ່ມັນເໝາະ. ດຽວເຮົາລອງເບິ່ງ ແຖວໆນີ້ໜ້າຈະມີໂຊນງາມຢູ່ເນາະ. ຄືລັກສະນະແບບນີ້ ເວລາທີ່ມັນຂຶ້ນມາແລ້ວມັນເກີດສັນຍານນີ້ ເຮົາອາດຈະວາງຢູ່ເນາະ ໃຕ້ນອກໂຊນເລີຍກໍໄດ້ ບາດນີ້ບໍ່ຕ້ອງຄິດຖີ່ຫຼາຍ ບາດນີ້ ແລ້ວກໍລັນມາເນາະ ຫຼືເຮົາຈະວາງຢູ່ເໜືອແມ່ນ້ຳກໍໄດ້ເນາະ. ຈຸດວາງນີ້ຂອງອິນຟິນິຕີຈະມີ ໜຶ່ງ ເໜືອໂຊນ, ສອງ ມາເໜືອແມ່ນ້ຳ, ສາມ ມາເໜືອແທ່ງທຽນທີ່ເກີດ PA ເນາະ ຂຶ້ນກັບອັນນັ້ນແຫຼະ ຂຶ້ນກັບບາງອັນນັ້ນເນາະ ບາງເຫດການເນາະ. ອັນນີ້ເຮົາລອງໄປແບັກເທສ ແລ້ວກໍເກັບສະຖິຕິເບິ່ງ. ສົມມຸດເຮົາຈະເທຣດແບບນີ້ເນາະ ເໜືອໄສ້ທຽນໂຕທີ່ມັນເກີດສັນຍານກໍໄດ້ເນາະ ໄສ້ທຽນໂຕນີ້ເນາະ. ສະນັ້ນຈຸດວາງມັນຈະມີ ໜຶ່ງ ເໜືອໄສ້ທຽນ, ສອງ ເໜືອແມ່ນ້ຳ, ສາມ ເໜືອໂຊນເນາະ. ເຮົາໄປເບິ່ງວ່າຈຸດໃດທີ່ມັນໂອເຄເນາະ. ກໍລະນີນີ້ ໂອ້ ມັນເໜືອໂຊນນີ້ມັນໄກແຮງ ບາດນີ້ເຮົາກໍອາດຈະວາງເໜືອແມ່ນ້ຳເອົາ ຖ້າແບບມັກແບບປອດໄພເນາະ ເໜືອແມ່ນ້ຳໜ້ອຍໜຶ່ງກໍໂອເຄລະເນາະ ເພາະວ່າໂດຍປົກກະຕິກາຟນີ້ມັນຂຶ້ນມາມັນຈະບໍ່ຜ່ານແມ່ນ້ຳເດ້ເນາະ. ແຕ່ຖ້າ ໂອ້ຍ ມັນຍັງໄກຢູ່ ວາງເໜືອແທ່ງທຽນຊະຊຸດນີ້. ອັນນີ້ກໍລອງໄປປັບໃຊ້ເບິ່ງວ່າທຸກຄົນຢາກລີດ RR ປະມານເທົ່າໃດເນາະ ມັກວາງ SL ແຄບຫຼືໄກເນາະ. ນີ້ແຕ່ແບບທີ່ໃຫ້ເລືອກມີແຄ່ສາມແບບເທົ່ານັ້ນ. ອັນນີ້ກໍຄືການໃຊ້ໂຊນເນາະ. ທຸກຄົນມີຄຳຖາມບໍ່? ໂຕສຸດທ້າຍເນາະ SMC ເນາະ ໂຕນີ້ເນາະ. ຖ້າຜູ້ໃດເປັນສາຍເທຣດ SMC ນີ້ອາດຈະມັກເນາະ. ໃນ SMC ນີ້ຈະມີເນາະ ທຸກຢ່າງເດີ ທຸກຄົນສາມາດເຂົ້າໄປທີ່ການເຊັດຄ່າໄດ້ເລີຍເນາະ. ຄືໂຊນນີ້ເນາະ ເຮົາສາມາດໃຫ້ມັນໂຊໄຮໄດ້ເນາະ ຄືໂຊນເຮົາສາມາດໃຫ້ມັນໂຊໄຮໄດ້ເນາະ. ມັນຈະມີໄຮຂອງເດເນາະ ຂອງວີກ ຂອງມັນ ແບບວ່າ ແບບວ່າໄຮຂອງແທ່ງທຽນປັດຈຸບັນນີ້ມັນຮອດໃສເນາະ ມັນກໍຈະບອກເນາະ. ອັນນີ້ເປັນເດເນາະ ໂຕ D ຄືເດເດີ ເບິ່ງໂຕເຄິ່ງກາງເນາະ. ໂຕ W ຄືວີກ ຄືໄຮຂອງອາທິດ ອາທິດນີ້ໄຮມັນມາຮອດນີ້ ໂລຂອງມັນມາຮອດນີ້ ແລ້ວກໍເດືອນເນາະ ທາງເທິງເປັນໂຕ M ຄືມັນ ຄືເດືອນເນາະ. ໃນເດືອນນີ້ມັນເຄີຍມາຮອດຈຸດສູງສຸດສ່ຳນີ້ ແລະ ຈຸດຕ່ຳສຸດນີ້ມັນຢູ່ໃສ ກໍເບິ່ງເນາະ. ອັນນີ້ເຮົາສາມາດເຮັດໃຫ້ມັນໂຊໄດ້ ແຕ່ຖ້າບໍ່ຢາກໃຫ້ມັນໂຊກໍປິດ. ຢາກໄດ້ສີແບບໃດ ປັບສີຕາມ.